ກໍສະບາຍດີພີ່ນ້ອງທຸກຄົນ ສູ່ໝ່ອງສູ່ບ່ອນ. ເອົາ ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ເອົາແສງສີລິນ ຄົນຫາກິນແບບຖິ່ນລາວກັນ. ມື້ນີ້ກໍມີໂອກາດດີຊິໄດ້ໄປກາບຂໍພອນວັດມະຫາໂຊກເນາະ ຢູ່ທີ່ທາງໃດລະ ເມືອງໃດລະ ຍັງບໍ່ທັນຮູ້ເນາະ ແລ້ວກໍຊິໄປຮູ້ນຳກັນນີ້ແຫຼະທຸກຄົນ ໄປນຳກັນມື້ນີ້ ຫົກເຈັດຄົນ ໄປນຳລຸງເນາະ ເພິ່ນຊິພາໄປກາບຂໍພອນວັດມະຫາໂຊກ ຄືໄດ້ຍິນເພິ່ນວ່າຂ່າວດີຂ່າວເດັ່ນແທ້ ແຕ່ວ່າແລ້ວແຕ່ດວງວາສະໜາຊະຕາຂອງໃຜຂອງມັນເນາະ ໝູ່ເຮົາກໍບໍ່ຮູ້ດອກ ຊິໄປຂໍພອນກໍວ່າຢາກຮັບໂຊກຮັບໄຊແຫຼະ ຄັນຊິໄດ້ກໍໄດ້ເດ້ ຄັນຊິບໍ່ໄດ້ກໍບໍ່ຊ່າງຊິວ່າແຫຼະ ເຮົາກໍແລ້ວແຕ່ ສາວໃຈກໍຢາກໄດ້ຫັ້ນແຫຼະເນາະທຸກຄົນເນາະ. ຕິດຕາມເບິ່ງຕິດຕາມຊົມນຳກັນວ່າຊິໄປທາງໃດ ຍັງບໍ່ທັນຮູ້ຈັກຢູ່. ເພິ່ນວ່າແຂວງສະຫວັນພຸ້ນແຫຼະ ແຕ່ວ່າທາງເຂດໜອງເຫັນພຸ້ນ ໄດ້ຍິນແຕ່ວ່າຊື່ໆ ບໍ່ທັນເຄີຍໄປ. ເຮົາຊິໄປພໍ້ມື້ນີ້ລະ. ອັນນີ້ທາງບ້ານບາກ ໄປແກ້ງກອກທາງໃດເນາະ? ເອົ້າ ບໍ່ທັນເຄີຍມາຫົນທາງ ເພິ່ນກໍເລີຍຊິຖາມ ໄປບ້ານບາກ. ສະບາຍດີ ສະບາຍດີພີ່ນ້ອງ ຄຶ້ມເລີຍມື້ນີ້ເນາະ ຝົນຊິຕົກແຫຼະ ແຕ່ວ່າເມື່ອຄືນນີ້ຝົນຕົກພີ່ນ້ອງເອີຍ ແຕ່ມາຂີ່ລົດມາຕັ້ງແຕ່ເຂດລະຄອນເພັງ ຝົນຕົກເປັນບາງໝ່ອງເດີທຸກຄົນ ບາງຄົນກະ ບາງໝ່ອງກະນ້ຳຫຼາຍ ແຕ່ບາງເຂດກະບໍ່ມີນ້ຳ. ຕອນນີ້ມາຮອດໄອ້ແກ້ງກອກເນາະ ເທດສະບານເມືອງຈຳພອນ ຫຼືວ່າແກ້ງກອກນີ້ທຸກຄົນ ຄຶ້ມຊື່ໆ ບໍ່ມີຝົນ ດິນແຫ້ງຢູ່. ເອົາ ມື້ນີ້ຊິໄປຂໍພອນວັດມະຫາໂຊກກ່ອນ ມື້ນີ້ ມາຕິດຕາມຊົມກັນວ່າໄກຫຼືໄກ ຍັງບໍ່ທັນຮູ້. ຕຶງບໍ່? ຕຶງບໍ່? ໃຊ້ຈະກິນ 20,000 ບໍ່ໄດ້ ຍັງຢູ່ພຸ້ນ ຄືໄປປະໄວ້ພຸ້ນ. ເອົ້າ ເງິນບໍ່ທັນຈ່າຍ ວ່າດັງໆ ເກີນ ດຽວມາກ່ອນ ເພາະວ່າ ອັນນີ້ກໍຊິແລ່ນ ບໍ່ຂາຍຫຍັງ ລາວຄືມີຊິປ້າຈ້າ ແລະພີ່ນ້ອງທຸກຄົນ ອ້າວ ຢູ່ດີມີແຮງ ວັດມະຫາໂຊກມາຮອດມາເຖິງ. ຢູ່ເມືອງອາດສະພັງທອງນີ້ດອກ ພໍ່ຄ້າຂາຍໝາກບົວ ຢູ່ແຄມຜາຍສຸຍ. ຮະ? ຊາວ ມັດ 20 ຫຼືວ່າມັດ 10? ໂອ້ຍ 20 ກໍລາວ ບໍ່ໄດ້ປູກດອກໝາກບົວ. ດເທດສະບານເມືອງອາດສະພັງທອງ. ອາດສະພັງທອງກໍຄືດົງຫີນເນາະທຸກຄົນເນາະ. ຜູ້ໃດບໍ່ທັນເຄີຍເຫັນ ເບິ່ງ ໃຫ້ເບິ່ງເທດສະບານເມືອງອາດສະພັງທອງ. ອາດສະພັງທອງຄືດົງຫີນນັ້ນແຫຼະ. ດົງຫີນນີ້ຄົນຮູ້ຈັກຫຼາຍ ແຕ່ເມືອງອາດສະພັງທອງນີ້ຄົນບໍ່ເຄີຍຮູ້. ເອົາ ຕອນນີ້ກະມາຮອດມາເຖິງແລ້ວທຸກຄົນ ວັດປ່າມະຫາໂຊກ. ເອົາ ມື້ນີ້ມາຂໍພອນຈາກວັດປ່າກ່ອນ. ໂອ້ ເພື່ອຊິໄດ້ເຂົ້ານີ້ກະລໍຄິວຍາວເລີຍ ຫຼາຍ ເພາະວ່າຄົນກຳລັງມາຫຼາຍ. ລົດກະບະວີໂກ້ຈອດເປັນແຖວເລີຍ ໃຜກໍມາຂໍພອນຂໍ ມີໜອງສາໜອງນ້ຳເນາະ ງາມຕາຢູ່ ຢູ່ທີ່ພີ້ເດີ ເມືອງອາດສະພັງທອງ ຄືແຖວເຂດດົງຫີນພີ້ເດີທຸກຄົນ. ຕອນນີ້ທຸກຄົນຢູ່ທີ່ວັດມະຫາໂຊກ ຫຼາຍພໍສົມຄວນ. ມາຊື້ ອັນນີ້ເພິ່ນໃສ່ຖ່ານເນາະ. ບໍ່ ແສງອາທິດ ຖ່ານກໍໄດ້ ແສງອາທິດກໍໄດ້ເດ້ ເຮົາບໍ່ໄດ້ໃສ່ຖ່ານເດ້ ມີແຕ່ແສງອາທິດເບິດເລີຍ ອັນນີ້ຄືກັນ ນີ້ລະພະວັນຈັນ ບູຊາເອົາແສງ ເອົາຕົວໃຫຍ່ໆນັ້ນລະບໍ່ ຕອນນີ້ພີ່ນ້ອງເຮົາກໍມາຮອດ ໄດ້ມາເຖິງວັດແລ້ວ ກໍເຮົາຊິໄດ້ມາບູຊາເອົາຂັນໄປບູຊາພະຍານາກ ທູບເຈັດສີເຈັດດອກ. ເຮົາຂໍພອນເພິ່ນແນວໃດກໍແລ້ວແຕ່ວ່າທີ່ເຮົາຊິວ່າເອົາ ປາດຖະໜາສິ່ງໃດຂໍໃຫ້ໄດ້ສົມມຸ່ງມາດປາດຖະໜາແຫຼະເນາະ. ມາວັດມາວາກໍໃຫ້ມັນໄດ້ສົມຄວາມມຸ່ງຫວັງຕັ້ງໃຈ. ຕອນນີ້ໄດ້ແນວໄປຂໍພອນ. ໂອ້ ງາມ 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 ທຳມະຊາດສ້າງຂຶ້ນໂລດ. ອັນນີ້ສ້າງຂຶ້ນເດີ. ວັດມະຫາໂຊກເດີທຸກຄົນນີ້. ເອົາ ຜູ້ໃດບໍ່ທັນມາເບິ່ງກະມາເບິ່ງເດີ ມາກາບມາຂໍພອນນຳເພິ່ນ ພະທາດອົງໃຫຍ່. ຮະ ນ້ຳຂຽວບໍ່? ເຮີ້ຍ ກ້ອງມັນຫຼົບບໍ່? ເບິ່ງ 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 ຮະ ເບິ່ງ ເບິ່ງກ້ອງ. ວັດມະຫາໂຊກ ທຸກຄົນ ສວຍງາມຢູ່. ຄັ້ງແລກເດີນີ້ໄດ້ມາເຫັນ ມີພະຍານາກອີກສອງ ໃຫຍ່ອະລັງການ. ເອົາ ໃຫ້ຂໍອະນຸຍາດຖ່າຍເພິ່ນກ່ອນ ເພື່ອເປັນບຸນກຸສົນ. ຖ່າຍຕອນກົ້ມຢູ່ ມັນບໍ່ເຫັນສະອູໃດ. ໂຊກດີແລ້ວມາຮອດມະຫາໂຊກ ໃຫ້ລວຍໆ ປັງໆ ເບິດທຸກຜູ້ທຸກຄົນ. ຫຼືວ່າຊິຖ່າຍເອົາບໍ່ວ່າໄປ ເບິດໄອ້ ອ້າວ ຜູ້ໃດບໍ່ທັນເຄີຍມາກໍມາເບິ່ງເດີພີ່ນ້ອງເດີ ຢູ່ເມືອງອາດສະພັງທອງ ຫຼືວ່າດົງຫີນນີ້ແຫຼະ ຢູ່ບ້ານຫຍັງ ບ້ານໂຊກໄຊບໍ? ບ້ານໂຊກໄຊເນາະ. ນີ້ກໍວັດ ພະອຸປະຄຸດ. ເອົາ ມາຂໍພອນ ໃຫ້ຢູ່ດີມີແຮງ ໃຫ້ລວຍໆ ປັງໆ. ໝ່ອງເພິ່ນຂ້າມນ້ຳນີ້ກໍເປັນຂົວເນາະພີ່ນ້ອງ ອະລັງການຢູ່. ເປັນແຫຼ່ງທ່ອງທ່ຽວອີກໝ່ອງໜຶ່ງ ທາງສາສະໜາເພິ່ນ. ຜູ້ໃດໄປ ຈັບອົກຈັບໃຈກະມາທ່ອງມາທ່ຽວເດີ ຫຼືວ່າມາຂໍພອນ ຂໍໂຊກຂໍລາບມາ ໃຫ້ລວຍໆ ປັງໆ ເຮັງໆ. ເອົາ ມີນ້ອງສາຍລ້ຽງປາ ຄັນຖ້າທຸກຄົນມາໃຫ້ຈັກບໍ່ໄດ້ ພະຍານາກ ເພິ່ນມີຮ້ານອາຫານມາຫາເສີບ ຍິນດີຕ້ອນຮັບ ຜູ້ໃດຢາກເຝີຢາກ ອັນນີ້ເພິ່ນກຳລັງສ້າງໃໝ່ ເພື່ອຊິຮອດຄິວ ຄິວທີ 32. ທາງເມືອງທາງແຂວງມາກໍຕັ້ງໃໝ່ ແຕ່ເປັນບ້ານໂຊກໄຊ ແຍກອອກ ເພາະບ້ານເພິ່ນກໍຕັ້ງໃໝ່ ຢູ່ໃນນີ້ກໍເປັນແຫຼ່ງທ່ອງທ່ຽວຂອງເມືອງ ບ້ານພັງໂຮ. ນັ້ນແຫຼະມັນຈັ່ງໄວ. ຂໍໂທດເດີ ໃຈເຢັນ. ມາວັດມະຫາໂຊກ ມາຫຼິ້ນນຳເຂົາເລີຍ ມາເບິ່ງທະເລເມືອງພະລານໄຊ. ຍັງເຫິງເຕີບ ຍັງໄກເຕີບຢູ່ ກາງບ້ານພຸ້ນລະ. ມາຮອດບຶງທະເລແລ້ວບາດນີ້ ມາຢາມບ້ານພໍ່ເຖົ້າລະ ອັນນັ້ນ ເມືອງພະລານໄຊ. ຖອຍລົດພໍດີ ອັນນັ້ນຢຽບເບັດປະຫູຕົກເລີຍ. ຫຼັກຫຍັງຊັ້ນ? ເວັດບໍ່? ແຕ່ເຂົາອີເປັດເອົາຜົວ ມາ ເຂົ້າສາມັກຄີ ເຂົ້າເປັດ ສາມັກຄີ ຮະ? ຊື້ໂລດຈຳ ຊື້ແວະ. ເຂົ້າໃຜນະ? ເຂົ້າວ່າມັນເໝີນະ ບໍ່ນາ ເປັດຕົ້ມເລີຍ ບໍ່ນາ ເພື່ອຜູ້ ບ້ານບຶງທະເລ. ເຈົ້າກໍໄດ້ຊື້ເຂົ້າກາງທາງ ຊື້ຢາດູດມາກ່ຽວ ມັນໄດ້ຍືດຄືເກົ່າຫັ້ນແຫຼະ. ຫາເງິນປີນີ້ບໍ່ແມ່ນເວົ້າເດ້ ໄດ້ຢູ່ເທື່ອລະພັນ ໄປ ໄປ ຢູ່ດີມີແຮງ ກັບກ່ອນ. ຖືກເລກ ຖືກເລກ. ຈະພາອີ່ແມ່ໄປຢູ່ ໄປ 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 ເຮົາບໍ່ໄດ້ໄປຫຼາຍປີແລ້ວ 10 ກວ່າປີແລ້ວບໍ່ໄດ້ໄປຫັ້ນ. 10 ກວ່າປີໄດ້ລະ 10 ກວ່າປີ. ເອົາ ຕອນນີ້ກັບຈາກບ້ານພໍ່ເຖົ້າລະ ບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດ. ເອົາ ຊິໄປເຂົ້າວັດມະຫາໂຊກອີກຄືເກົ່າ ເພາະວ່າບໍ່ທັນໄດ້ສຳເລັດພາລະ. ບຶງທະເລນີ້ກໍບຶງບ້ານໃຫຍ່ເດ້ ລະດັບ 400-500 ຫຼັງຄາມາເດ້. ບ້ານເພິ່ນມີຄອນກຣີດເດ້ທຸກຄົນເດ້ ບຶງທະເລ ເມືອງພະລານໄຊ. ເອົາ ເຄີຍວ່າກິນເຂົ້າ ໄປທາງເມືອງພະລານໄຊ. ເອົາ ມາຫາໂຊກກັບກັນ ໃຫ້ໂຊກໃຫ້ໝານໄດ້ ໃຫ້ລວຍປັງໆໄດ້ ມື້ແລງຖືກເລກ ລວຍໆ ປັງໆ ເຮັງໆ ໝານໆ. ຫາຈອກບໍ່ເຫັນ. ເອົາ ກັບກ່ອນ ກັບກ່ອນ ມີແຮງໂຊກ. ມີມັງ. ເຈົ້າ ເອົາ ສະບາຍດີພີ່ນ້ອງ ສະບາຍດີຍາມແລງໆເນາະ. ເອົາ ຫຼັງຈາກກັບມາແຕ່ຂໍພອນວັດມະຫາໂສກເນາະທຸກຄົນເນາະ, ມາແຕ່ພຸ້ນແຫຼະ ວັດມະຫາໂສກກະພຸ້ນ ກະຢູ່ເມືອງອາດສະພັງທອງເນາະ. ອາດສະພັງທອງກະຄືດົງເຫັນຫັ້ນແຫຼະເນາະພີ່ນ້ອງເນາະ. ກະເລີຍຂີ່ລົດມາຜ່ານເສັ້ນທາງແຖວຜາຍສຸຍນີ້ ກະເລີຍເອົາບັນຍາກາດຜາຍສຸຍຍາມແລງໆມາຝາກເນາະ. ຄືບັນຍາກາດໜຶ່ງທີ່ສວຍສົດງົດງາມ, ທ້ອງຟ້າກະ ໂອ້ຍ ຄຶ້ມສະລຶມສະລືເນາະ ຄືຝົນຊິຕົກ, ແຕ່ວ່າຄຶ້ມເບິດມື້ ມື້ວານນີ້ ມື້ນີ້ແຫຼະ ລືມ. ບັນຍາກາດສຸດແສງຫູແສງຕາພຸ້ນເດ້. ຜາຍສຸຍກະບໍ່ເຄີຍເຫັນຈັກເທື່ອ ກຳລັງເຫັນຄັ້ງແລກເນາະທຸກຄົນເນາະ. ເອົາ ຜູ້ໃດບໍ່ທັນເຄີຍມາເຫັນກະມາເບິ່ງກັນເດີ ຢູ່ທີ່ເມືອງຈຳພອນພຸ້ນແຫຼະ ເຂດແຖວບ້ານຄຶມ. ເອົາ ກະເປັນບັນຍາກາດໜຶ່ງ. ເອົາ ທ້າຍສຸດກະຈົບຄລິບໄປພຽງເທົ່ານີ້ເນາະທຸກຄົນ. ຝາກກົດຕິດຕາມແດ່ເດີພີ່ນ້ອງ, ຝາກກົດໄລກົດແຊໃຫ້ແດ່ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປອີກເດີພີ່ນ້ອງ.